ຍດີ ສະບາຍດີທຸກຄົນ. ມື້ນີ້ເນາະ ຊິເຮັດວຽກຄົນດຽວເນາະ ເພາະວ່າແມ່ບ້ານຄົນກ່ອນຫັ້ນອອກເນາະ ອອກໄດ້ສອງສາມມື້ແລ້ວ ແຕ່ບໍ່ທັນໄດ້ແມ່ບ້ານຄົນໃໝ່ເທື່ອເນາະ. ນີ້ຂ້ອຍກໍຈະໄດ້ເຮັດວຽກຄົນດຽວເນາະ. ແຕ່ວ່າໂຊກດີເນາະ ເພາະວ່າອອກແຕ່ຫ້ອງດຽວເນາະມື້ນີ້. ອະນາໄມແລ້ວແຫຼະ ແຕ່ວ່າມື້ນີ້ຊິເຊັດແວ່ນ ມື້ສອງມື້ນີ້ກໍຊິໄດ້ແມ່ບ້ານຄົນໃໝ່ແລ້ວເນາະ ມາຊ່ອຍແລ້ວເນາະ ຕ້ອງໄດ້ເຮັດຄົນດຽວ. ອີກຟາກນີ້ເນາະ ຕົວນັ້ນແລ້ວລະມາທາງນີ້ ເພາະວ່າຫ້ອງນີ້ຫັ້ນນະ ມັນມີສອງຕຽງນອນເນາະ ຕຽງນີ້ແລ້ວກໍຕຽງນີ້ ເມື່ອກີ້ເຮົາເຊັດບານນັ້ນເນາະ ມາເຊັດບານນີ້. ນີ້ມັນເປັນຫ້ອງແຟມິລີເນາະ ມີບ່ອນໃຫ້ລູກຫຼິ້ນ. ແຕ່ວ່າເສຍຢ່າງດຽວເນາະ ຫ້ອງນ້ຳມັນຈະມີແຕ່ຫ້ອງດຽວເນາະ. ພາກຝົນເນາະ ຝົນຕົກຫວ່າງສອງມື້ຫຼັງຫັ້ນ ຫຼາຍເດ້. ຢ້ານຕົກ ຢ້ານຫຼຸດມື. ຮ້ອນ ອາກາດຮ້ອນຄືຍາມສົງການນີ້ ມັນຊິ ຫຼາຍຄືເກົ່ານະ. ໂຮງແຮມນີ້ພີ່ນ້ອງ ເປັນໂຮງແຮມນ້ອຍ ເປີດໃໝ່ເນາະ ເຊິ່ງສະຖານທີ່ຕ່າງກໍເໝາະສົມກັບສະຖານທີ່ທີ່ນັກທ່ອງທ່ຽວມັກໄປເນາະ ເຊັ່ນ ວັດສີເມືອງເນາະ ວັດສີເມືອງຢູ່ທາງນີ້ ຕະຫຼາດມືດ ຕະຫຼາດມືດ ຕະຫຼາດແຄມຂອງນະ ຢູ່ທາງນີ້ ໃກ້ໆ ໃກ້ວັດສີສະເກດ ແຕ່ຕະຫຼາດເຊົ້າເນາະ ໃກ້ຕະຫຼາດເຊົ້າ ໃກ້ພາກຊັນ ວຽງຈັນເຊັນເຕີນະ ຢູ່ທາງນີ້ ຕະຫຼາດເຊົ້າຢູ່ທາງນີ້. ແລ້ວກໍໃກ້ສະໜາມບິນແດ່ເນາະ ສະໜາມບິນຢູ່ວັດໄຕ. ສ່ວນຫຼາຍແຂກເຮົາຈະເປັນຄົນຈີນເນາະ ເພາະວ່າຄົນຈີນຢູ່ໃສກໍຫຼາຍຄືກັນລະ. ຊ່ວງຍາມໜາວຫັ້ນ ຫຼາຍແທ້ຫຼາຍວ່າ ອອກໝົດ ໝົດໂຮງແຮມກໍຍັງມີ ໂຮງແຮມມີ 11 ຫ້ອງ ອອກໝົດ 11 ຫ້ອງກໍຍັງມີ ຊ່ວງແຂກຫຼາຍເນາະ ກ່ອນກຸດຈີນຫັ້ນນະ. ແຕ່ວ່າມາຮອດຊ່ວງນີ້ກໍບໍ່ຫຼາຍແລ້ວ. ກໍຄືມື້ນີ້ແຫຼະເນາະ ອອກມີແຕ່ຫ້ອງດຽວ. ຮ້ອນແທ້. ໂອ້ ມັນໃຊ້ຍ້ອຍ ຮ້ອນກະດໍກະເດຍ. ຕຶກຢູ່ທາງໜ້ານີ້ກໍແມ່ນອັນ ເພິ່ນປ່ອຍໃຫ້ເຊົ່າເນາະ ແຕ່ໂຕໜັງສືນີ້ ນີ້ ໂຕໜັງສືນີ້ລະແມ່ນອັນ ຜ່ານໃຫ້ເຊົ່າເພິ່ນວ່າ. ເຄື່ອງແລ້ວລະ ດອກໄມ້ເນາະ ພຸ້ນອາທິດລະເທື່ອດອກໄມ້ ດອກໄມ້ນີ້. ຈິງກໍມີຫຼາຍ ຢ້ານຫົວໜ້າເຫັນ ເພາະວ່າມັນມີກ້ອງວົງຈອນປິດນະ.